ສະບາຍດີພີ່ນ້ອງ. ເຮົາເຫັນພາບ ພາບໜຶ່ງເນາະ ທີ່ກຳລັງເປັນກະແສຢູ່ສັງຄົມລາວ. ເຫດເກີດຢູ່ຊະນວນກາຊາພີ່ນ້ອງ. ທະຫານອິດສະຣາເອວໃຊ້ປືນຈາກລົດຖັງ ໄລ່ກວາດຍິງປະຊາຊົນຊາວປາເລສໄຕນ໌ ທີ່ມາລໍຖ້າຮັບເຄື່ອງບັນເທົາທຸກຈາກໜ່ວຍງານຂອງ UN ເນາະ. ໄດ້ເຫັນພາບ ບັງເອີນຢູ່ໃນພາບຫັ້ນ ໄດ້ເຫັນຊາຍຄົນໜຶ່ງໃສ່ເສື້ອສີດຳ ເສື້ອສີດຳ ທາງໜ້າເສື້ອຈະມີທຸງຊາດລາວຕິດຢູ່ເນາະ. ອາດຈະແມ່ນແລ່ນອອກຈາກເຂດທີ່ຖືກກວາດຍິງຂອງທະຫານອິດສະຣາເອວເນາະ. ຄົນລາວເຫັນພາບພີ່ນ້ອງ ເຫັນພາບ ເອີ ຄົນລາວນີ້ຫວາເນາະ ທີ່ແລ່ນຢູ່ໃນ ອັນນ່າ ມວນຊົນຫຼາຍໆຫັ້ນເນາະ ໃສ່ເສື້ອທຸງຊາດລາວ ໃຈຈະລໍຫຼາຍວ່າຊັ້ນ. ຄວາມຈິງແລ້ວຊາຍຄົນນັ້ນຄືຊາວປາເລສໄຕນ໌ພີ່ນ້ອງ ເພາະວ່າອາດຈະມີເສື້ອເນາະ ຫຼືວ່າເສື້ອບໍລິຈາກ ຫຼືວ່າເສື້ອບັນເທົາທຸກຈາກຂອງໜ່ວຍງານລາວບໍ ຫຼືວ່າແນວໃດເນາະ ທີ່ມີທຸງຊາດລາວນີ້ ຊາຍຄົນນັ້ນສວມໃສ່. ເບິ່ງພາບກັນເລີຍພີ່ນ້ອງ. ເຫັນບໍ່ພີ່ນ້ອງ? ຊາຍຄົນນັ້ນໃສ່ຊຸດສີດຳ ຢູ່ທາງຊ້າຍມື ເຫັນທຸງຊາດລາວຕິດຢູ່ໜ້າເອິກຂອງລາວເນາະ. ອັນນີ້ຄືຂະບວນການ ຂະບວນຂອງປະຊາຊົນທີ່ມາລໍຖ້າຮັບເຄື່ອງບໍລິຈາກ ຫຼືວ່າເຄື່ອງບັນເທົາທຸກຈາກໜ່ວຍງານ UN ເນາະ ຈຳນວນຫຼາຍຂະໜາດ. ເຮົາເຫັນພາບກໍຮູ້ສຶກສະເທືອນໃຈໜ້ອຍໜຶ່ງເນາະພີ່ນ້ອງເນາະ. ຖ້າແມ່ນຄົນລາວຢູ່ໃນເຂດ ອັນນ່າ ຊະນວນກາຊາເນາະ ຄືຊິບໍ່ມີດອກພີ່ນ້ອງ. ຖ້າມີກໍຂໍໃຫ້ປອດໄພໝົດສູ່ຜູ້ສູ່ຄົນເນາະ. ຄົນລາວເຫັນພາບແລ້ວກໍຮູ້ສຶກສະເທືອນໃຈ ເຖິງຈະບໍ່ແມ່ນຄົນລາວກໍຢ່າພີ່ນ້ອງ. ໄດ້ເຫັນເຈົ້າໃສ່ເສື້ອຄົນລາວແລ້ວເນາະ ຄົນລາວທົ່ວທັງປະເທດ ຫຼືວ່າທົ່ວທັງໂລກໄດ້ເຫັນກໍຮູ້ສຶກດີໃຈນຳ ແລ້ວກໍສະເທືອນໃຈເນາະ. ຂໍໃຫ້ເຈົ້າຫັ້ນປອດໄພ ຫຼືວ່າຂໍໃຫ້ເຈົ້າ ແລະ ປະຊາຊົນຊາວປາເລສໄຕນ໌ໝົດສູ່ຜູ້ສູ່ຄົນເນາະ ໃຫ້ປອດໄພຈາກການຖືກກວາດຍິງທຳລາຍຂອງທະຫານອິດສະຣາເອວພີ່ນ້ອງ. ຄົນລາວປອດໄພເດີປາເດີ ປອດໄພ ຂໍໃຫ້ເຈົ້າປອດໄພ. ເຈົ້າລໍຫຼາຍ ໃຈເຈົ້າລໍຫຼາຍເນາະ. ຄົນລາວກຳລັງເປັນກະແສເລື່ອງເຈົ້າຫັ້ນແຫຼະ ຂໍໃຫ້ເຈົ້າປອດໄພ. ຖ້າວ່າເຈົ້າມາຢູ່ລາວນີ້ ເຈົ້າຄົງຈະປອດໄພບັກຫຼ້າ. ເອົາ ຂໍສົ່ງກຳລັງໃຈໃຫ້ຊາວປາເລສໄຕນ໌ໝົດສູ່ຜູ້ສູ່ຄົນໃຫ້ປອດໄພຈາກການຖືກທຳລາຍຂອງທະຫານອິດສະຣາເອວເນາະ.